ໂອ້ ສະບາຍດີສາວແຕວ ສະບາຍດີ ສະບາຍດີ. ຮະ ຄັກແທ້ອັນນີ້ ກົວໆມາແລ້ວພີ່ນ້ອງເອີຍເນາະ. ໄປພຸ້ນແຫຼະ ໄປເລີຍ ສະບາຍດີ ໄປນຳໝູ່ພຸ້ນແຫຼະ. ເອົາເນາະ ພີ່ນ້ອງເອີຍ ທັກທາຍກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຜູ້ສູ່ສູ່ຄົນເດີພີ່ນ້ອງເດີເນາະ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງໝໍຍາວ Channel ເດີພີ່ນ້ອງເດີ. ຕອນຄ່ຳໆມືດໆເນາະພີ່ນ້ອງເນາະ. ພີ່ນ້ອງເອີຍເນາະ ຫຼັງຈາກທີ່ມາແຕ່ເຊໂປນ ພີ່ນ້ອງເອີຍ ທາງບ່າວໄລເນາະ ມາບຸນມາສົ່ງນະພີ່ນ້ອງເອີຍ ກໍເລີຍມາແວະມາຢ້ຽມມາຢາມເບິ່ງທາງຕຳນານພີ່ນ້ອງເອີຍ ຫຼືວ່າທາງສາວແຕວເນາະ. ກໍພໍດີເພິ່ນຢູ່ບ້ານດຽວກັນຢູ່ແລ້ວພີ່ນ້ອງເອີຍ ກໍໄດ້ແວະເຂົ້າມາຢ້ຽມມາຢາມເບິ່ງວ່າຕອນນີ້ເພິ່ນຈັດກຽມອີ່ຫຍັງແດ່ພີ່ນ້ອງເອີຍ ຊິຂຶ້ນເຮືອນຂຶ້ນຊານໃໝ່ມື້ອື່ນ. ໂອ້ຍ ສະບາຍດີລະ. ໂດຍ ສະບາຍດີ. ພາກັນເຮັດຫຍັງຢູ່ເດ້ເນາະ ແຊວໆຢູ່. ວ້າວ ມາກໍຮ້ອງເພງໃຫ້ຟັງອີກແລ້ວ. ສະບາຍດີເດີພໍ່ເດີ. ອ້າວ ສະບາຍດີ ສະບາຍດີ ສະບາຍດີເນາະ. ຫາກໍມາແຕ່ນານີ້ ຫາກໍມາແຕ່ນາ. ໂດຍ. ໂອ້ ຍ່າງມາພຸ້ນແຫຼະ ມາແຕ່ບ້ານຫ້ວຍພຸ້ນ. ຍ່າງມາແຕ່ບ້ານຫ້ວຍ ຍ່າງມາໄກແທ້. ໄກເລີຍ ນາຢູ່ບ້ານຫ້ວຍພຸ້ນ. ໂດຍ ພາກັນຊອຍຫຍັງຫັ້ນນະ? ຊອຍຊີ້ນໝູບໍ່? ໂອ້ ຈ້າ ຈ້າ. ເປັນຫຍັງຫັ້ນນະ? ໄປຫາແມ່. ແມ່ໄປໃສລະ? ຄວາມແຕ່ມາໃຫ້ກັນຟັງໂລດເນາະ. ບໍ່ມີໄຟບໍ່ຢູ່ນີ້? ບໍ່. ຕາຍ ໄຟນີ້ແຫຼະ ແບບມືດໆເລີຍເນາະ. ເອົາຊະ ຍັງໃຫ້ກ່ອນ. ໂອ້ ໄດ້ຊີ້ນໝູ. ໃຜເອົາຊີ້ນໝູມານີ້? ເພິ່ນຊື້ມາໄວ້ແຕ່ເວັນພຸ້ນ. ໂອ້ ເຈົ້າຂອງເຮືອນຈັກໄປໃສບໍ່? ເຈົ້າຂອງເຮືອນຍັງໄປວຽກໜ້ອຍໜຶ່ງ. ໄປວຽກ ເຈົ້າຂອງເຮືອນ. ເອົ້າ ພວກຫຼານຄືມາຕຳກ້ອງໄປຄັກແທ້. ອັນນີ້ພີ່ນ້ອງມາແຕ່ໃສ? ພີ່ນ້ອງມາແຕ່ນາໄລໂຄກ. ມາແຕ່ນາໄລໂຄກ. ໂດຍ. ໂອ້ ນາໄລດົງ ມາແຕ່ນາໄລດົງແດ່. ເຈົ້າ ເຈົ້າ ພີ່ນ້ອງ. ໄຟເຂົາອັນນີ້ ຮະ? ໄຟສາວແຕວອັນນີ້ ນ້ອງໄຟ ນັ້ນນ້ອງໄຟສາວແຕວ. ຄົນໃດ ບ່າວນັ້ນນະບໍ່? ບ່າວອັນເສືອ ບ່າວເສືອ ເມຍບ່າວເສືອ ເມຍບ່າວເສືອ. ບ່າວເສືອ. ໂອ້ ໃສນ້ອງຊາຍລາວໄປໃສ? ນ້ອງຊາຍລາວບໍ? ແມ່ນ. ຍັງໄປບ່ອນນອກນີ້ຫວາ. ໄປນອກແລ້ວນັ້ນກໍໄດ້. ໂອ້ຍ. ພີ່ນ້ອງເອີຍ ເພິ່ນຫັ່ນ ມີຊີ້ນໝູເນາະ. ມີຊີ້ນໝູ ຊີ້ນໝູພີ່ນ້ອງເອີຍ. ເຈົ້າ ເຈົ້າ ຕຽມການມື້ອື່ນ. ແລ້ວໄກ່ບໍ່ໄດ້ມີບໍ່? ໄກ່ມີ ນີ້ທຸກຢ່າງ. ອັນນີ້ໄກ່ບໍ່? ໄກ່. ອໍ ສະຫງຽດແທ້. ສະຫງຽດແລ້ວ ມາແຕ່ເຊໂປນພຸ້ນເຮົານະ. ລົງມາແຕ່ເຊໂປນ ກໍເລີຍແວະເຂົ້າມາຢ້ຽມມາຢາມເບິ່ງ. ເພິ່ນກຳລັງຊອຍ ພີ່ນ້ອງເນາະ ກຳລັງຊອຍກັນ ຄົນລະໄມ້ຄົນລະມືເນາະ ພີ່ນ້ອງ. ເພິ່ນໄປແຕ່ດົນແລ້ວບໍ່ ສາວແຕວນະ? ບາງໜຶ່ງນີ້ ເພິ່ນໄປຫາຫວດຫາມວຍໄວ້ໜຶ້ງເຂົ້າມື້ອື່ນ. ໄປຫາຫວດຫາມວຍ. ໂດຍ. ບໍ່ມາງ່າຍເດ້ຊະເນາະ. ໄປຫາຊື້ແຖວຮ້ານພຸ້ນບໍ ຊື້ຫວດຊື້ມວຍ. ໄປຊື້ເອົາບໍ່? ໄປຊື້ ຈັກໄປຢືມນຳພີ່ນ້ອງ. ໂອ້ ຈ້າ ຈ້າ ພີ່ນ້ອງເອີຍເນາະ. ລູກລາວໄຫ້ແລ້ວພຸ້ນ. ຮີ້ ຕາໄຫ້ໝໍນ້ອຍນີ້ ຕິດແມ່ຂະໜາດ. ວຽກເຂົາແນວນັ້ນ. ວຽກເຂົາບໍ່? ວຽກເຂົາມັນເບິດເທົ່ານັ້ນ. ມັນບໍ່ເຫັນແມ່ມັນ ມັນກໍ ໂອ້ຍ ເນາະ ຫຼານຂ້ອຍນີ້ຄືເປັນອັນນີ້ບາດນີ້. ວຽກເຂົາ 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 ວຽກເຂົາມັນເບິດເທົ່ານັ້ນ. ໄປຫານຳນະ ໄປຫານຳແມ່ນະ. ໄປນຳແມ່ໄປ ລູກໄຫ້ແລ້ວໄປ. ນຳໃສເດ້ບາດນີ້. ນຳແຖວກາງບ້ານ ໂທເອົາ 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 ໂທເອົາ. ຍັງໄງ ຟືນໄຟເພິ່ນກໍຍັງບໍ່ໄດ້ຍ້າຍເຂົ້າໄດ້ນີ້ເນາະ. ໃນເຮືອນນີ້ພີ່ນ້ອງເອີຍ. ນີ້ພີ່ນ້ອງເອີຍເນາະ ຍັງມືດຕື້ໆເລີຍເນາະ. ເອົ້າ ໂອ້ ກໍຖືວ່າດົນນານເນາະພີ່ນ້ອງເນາະ ທີ່ບ່າວຍາວບໍ່ໄດ້ມາ. ອັນນີ້ກໍໃຊ້ບໍ່ໄດ້ບໍ່ນີ້ແມ່ ໄຟນະ? ນີ້ ນີ້ ເອົ້າ ແມ່ບໍ່ເຄີຍເປີດລູກເອີຍ. ເອົ້າ ບໍ່ເປີດເບິ່ງ ເບິ່ງຫາ ນີ້ ມັນພໍຊິຮຸ່ງເນາະ. ມົວ ລູກເອີຍ ມົວຊື່ ໆ ແລ້ວພໍຊິຮຸ່ງເນາະ. ນີ້ແຫຼະ. ໄຟສາຍ ສາຍ ໄຟສາຍ ພີ່ນ້ອງເອີຍ. ບັດໝ່ອງມັນມີໄຟ ແມ່ບັດບໍ່ເຮັດເນາະ. ໂອ້ ບໍ່ມີໄຟໂຫ. ຊີ້ນໝູເນາະ ຊີ້ນງົວບໍ່ມີແມ່ນບໍ່? ຊີ້ນງົວນີ້ ໝູກັບໄກ່ ມີແຕ່ໝູກັບໄກ່ພີ່ນ້ອງເອີຍ. ກໍເຮັດຕາມງົບເຮົານີ້ແຫຼະເນາະ ໄດ້ສ່ຳໃດກໍສ່ຳນັ້ນແຫຼະພີ່ນ້ອງເອີຍເນາະ. ເຮັດຕາມງົບທີ່ເຮົາມີແຫຼະ. ໂອ້ ຊີ້ນ ມີດກໍເປັນຕາບໍ່ຄົມເນາະ. ໂອ້ຍ ບໍ່ເຂົ້າ. ລາວຍ່າງໄປບໍ່? ຄືຂີ່ລົດ? ຂີ່ລົດໄປນີ້ ບໍ່ ສາວແຕວນະ ລາວຍ່າງໄປບໍ່? ຍ່າງເອົາລູກເອີຍ ຍ່າງ ຍ່າງເອົາບໍ່? ຍ່າງແລ້ວໄປນຳກາງບ້ານ ໄປນຳກາງບ້ານ. ຢ່າແລ້ວ ລາວໄປວຽກລາວ ບໍ່ເປັນຫຍັງດອກ ວ່ານຳແມ່ກໍໄດ້. ນະ ຊ່າງໄຟຕູ້ກະດິກກະດໍແທ້ອັນນີ້ນະ. ໂດຍ. ໂອ້ຍ ຄັນວ່າພັກຊິໄດ້ເລື່ອງຢູ່ນະ ບໍ່ເຂົ້າຈັກດີ. ໂອ້ ຟ້າກໍຕັ້ງແຕ່ລຸງເຮີມຊື້ໃຫ້ພຸ້ນຈັກ. ມັນມີໄຟຝົນໃຫ້ເນາະ. ແລ້ວບໍ່ໄດ້ຝົນເນາະ. ຈັກກິໂລຟ້ານີ້ໜັກແທ້. ເອົາປາເນາະ. ບໍ່ມີເຍປານະ. ຫາຄວາຍບໍ່? ບໍ່ມີໝູ ບໍ່ມີຄວາຍອີກ. ໂຕໝູໂຕໄກ່ ມີແຕ່ໝູກັບໄກ່. ປີ້ງແມ່ ປີ້ງແມ່ ປີ້ງບໍ່? ປີ້ງບໍ່? ຄັນປີ້ງຊິ ຄັນປີ້ງຊິເອືອບໃຫ້. ບໍ່ ບໍ່ ຫຍອກຊື່. ບໍ່ແມ່ນຫຍອກ. ຢາກກິນກໍກິນລູກເອີຍ. ບໍ່ ຫໍ່ໄດ້ບໍ່? ບໍ່ວ່າຫຍັງ. ຫໍ່ໄດ້ບໍ່? ອັນນີ້ ຫໍ່ ຫໍ່ໃສ່ຖົງຢາງເມືອໃຫ້ເມຍໄດ້ບໍ່? ໂອ້ຍ ຊິຫໍ່ມາຝາກເມຍນີ້ນະ. ໄດ້ແນວນັ້ນ. ເວົ້າຫຍອກຊື່ເນາະ. ສາວແຕວບໍ່ຢູ່ ບໍ່ບຸນເລີຍ ລາວໄປຫາຫວດຫາມວຍ ໄປຫາທາງໃດບໍ່ ຫາຜູ້ບ່າວບໍ່ຈັກ. ລາວຊິໜຶ້ງເຂົ້າ ຈັກຫາໃນຮ້ານ ຈັກຫາເຮືອນຄົນໄປຈັກ. ຄືລູກ ຄືໄອ້ພີ່ນ້ອງລະ ຜູ້ເວລານັ້ນໄປນຳກັນຫັ້ນ. ຈ້າ ຈ້າ. ນ້ອງລຳຄານບໍ່ຈັກ. ນ້ອງຊາຍລາວກໍບໍ່ຢູ່ບໍ່? ຜູ້ຊື່ຫຍັງເກາະ ຊື່ຫຍັງເກາະ ຜູ້ໜຶ່ງນະ? ໄກ່ເບິດສອງ. ບໍ່ພານ ບໍ່ໂພນ. ບໍ່ໂພນ ບໍ່ໂພນ ກໍໄປນຳກັນ. ບໍ່ໂພນກໍໄປນຳກັນບໍ່? ຢ້ານລາວໄປຫາບອກຄົນເລີຍນະບໍ່? ຄົນບອກແລ້ວແລ້ວ. ຄົນນະບອກແລ້ວແລ້ວ. ບອກແລ້ວແລ້ວ. ແລ້ວໄປຫາຫວດຫາມວຍ. ເຮັດແບບບໍ່ມີໄຟເລີຍ ລະວັງຖືກມື ບໍ່ເອົາເລັບມື ອັນນິ້ວມືລົງໃນຊີ້ນເດີ. ຖືກມືແທ້ນະ. ບໍ່ເອົາເລີຍ ອັນນິ້ວມືນີ້ ອັນລົງໃນອັນຊີ້ນ ກິນມືນ ເອົ້າ ຄືມີນິ້ວມືຄົນ ບໍ່ເອົາໄວ້ເລີຍຕົວນັ້ນນະ. ແມ່ນເລີຍ. ອໍ ພີ່ນ້ອງເອີຍເນາະ. ຢູ່ໃນລາບບໍ່ນີ້? ລາບວ່າເພິ່ນໃຫ້ເຮັດຕອນໃຫຍ່ ໃຫຍ່. ຄັນລາບກໍເຮັດແນວນີ້ເນາະ. ຄືຕອນໃຫຍ່ ເຂົາວ່າຕອນໃຫຍ່ ອັນນັ້ນ. ຄັນຕອນໃຫຍ່ກໍບໍ່ຍາກ ພັກເອົາ. ພັກໃຫ້ມັນໝຸ່ນເລີຍເນາະ. ໝໍແຕວວ່າບໍ່ມັກ ວ່າເພິ່ນບໍ່ໃຫ້ພັກໝຸ່ນ. ລາບຕາມຫຼັກມັນກໍ ໃຫ້ເຮັດເປັນຕອນວ່າຊັ້ນ. ໝຸ່ນລະ ຕອນນະບໍ່ແຊບ. ຕອນໃຫຍ່ໂພດ. ມັນບໍ່ເຂົ້າເນື້ອເນາະ. ແມ່ນ. ຕ້ອງພັກນຳ. ພັກເອົາ ຕາມຫຼັກເຮົາດອກແມ່ນ ແລ້ວແຕ່ເຈົ້າພາບເພິ່ນດອກ. ເຈົ້າພາບເພິ່ນເວົ້າວ່າໃຫ້ເຮັດຕອນໃຫຍ່. ແລ້ວແນວໃດກໍເຮັດໂລດ ແນວໃດມັນງ່າຍກໍເຮັດໂລດ ງ່າຍແມ່ນະ. ມັນໃຫຍ່ໂພດກໍເຮັດລາບມັນຊິໄດ້ບໍ່? ມັນບໍ່ນົວ. າຕົວໜັກນີ້ໄປພັກມັນຈະໄວ. ອ້າວ ມານີ້ ໂອ້ ໜາວແຮງຂະໜາດເນາະ ເຮືອງເນາະ ພີ່ນ້ອງເອີຍ. ໜາວຈັກມື້ແລ້ວຢູ່ບ້ານເຮົານີ້? ຫາກະໄດ້ສອງມື້. ຫາໄດ້ສອງມື້ນີ້ບໍ່? ສອງມື້. ໂອ້ ອ້າວ ໜາວວານນີ້ກໍມີ ມັນພັດໄມ້ຍາງກໍລົ້ມແນ່ນີ້. ຢູ່ບ້ານນີ້ເພິ່ນບໍ່ໄດ້ມີແບບວ່າແກ້ວມີເຂີຍບໍ່? ເວລາມີການມີງານ ແກ້ວເຂີຍ ມີຄືກັນເດ້ເນາະ. ມີແຫຼະ. ມີຄືກັນແຫຼະ. ຊີ້ນພີ່ນ້ອງເອີຍເນາະ ຊີ້ນໝູ. ໝໍ້ນະຕິດໄຟແລ້ວ ຄັນວ່າຢາກປີ້ງກໍປີ້ງເດີລູກເດີ. ໂດຍ ບໍ່ ເຮົາບໍ່ຫຍອກໄປຊື່ດອກເນາະ. ບໍ່ ຢ້ານວ່າຍັງບໍ່ທັນກິນເຂົ້າກິນນ້ຳກໍກິນ. ເພາະວ່າຄັນເທົ່ານີ້ຫັ້ນມັນຊິກຸ້ມບໍ່ເນາະ. ຮະ? ເຂົາເຈົ້າເອົາມາເພີ່ມ ເຂົາເຈົ້າຊິເອົາມາເພີ່ມໄກ່ພ້ອມເດ້ ລາວບອກຄົນບ້ານນີ້ ບ້ານນີ້ມີ 50 ຫຼັງເຮືອນ ຈັກເຂົ້າມາເບິດຈັກບໍ່. ລາງຄົນກໍບໍ່ມາ ມັນມີງານດອກງານດອງພ້ອມກັນ. ໂອ້ ມື້ອື່ນນີ້ມີງານດອງນຳບໍ່ແມ່? ມີ ບໍ່ຄືເຫັນເຂົາເຈົ້າອຸ້ມໝອນເຮີ້ຍ ບໍ່ລຸງ ແມ່ນມີງານດອງພ້ອມບໍ່? ມີແລ້ວ ທັງສົງການພ້ອມມື້. ຫຼາຍງານ ມີຄົນເສຍຊີວິດອີກ. ແມ່ນ ບ້ານຫ້ວຍພຸ້ນ ສາມສີ່ຄືນແລ້ວ ຍັງບໍ່ໄດ້ສົ່ງມື້ນີ້ແລ້ວ. ໂອ້ ເອົາໄວ້ຫຶງກໍໄດ້ເນາະ. ໂຢ ໄວ້ກໍເຮັດໄດ້ ໄວ້ກໍບໍ່ມີຫັ້ນແຫຼະ. ໂດຍ ຂະໜາດວານນີ້ກໍຍັງຄວາຍຕົວໜຶ່ງແຫຼະ. ເອົ້າ ຂ້າຄວາຍເຮັດຫຍັງຫັ້ນນະ? ເອົ້າ ເລື່ອງແລ້ວອັນນະ ຄົນເສຍຊີວິດນັ້ນແຫຼະ. ໂອ້ ໄປປົງກໍຂ້າຄວາຍອີກແຫຼະ. ບໍ່ ວ່າຊິປົງຂ້າຄວາຍ ຍັງຄົນຫຼາຍ ຄັນບໍ່ຂ້າຄວາຍບໍ່ກຸ້ມ. ພໍດີໝົດສາມໂຕແລ້ວ. ໂອ້ຍ ໄວ້ມື້ສົງການກໍເອົາອີກແຫຼະ. ຈ້າ ສຽງກໍດີກະດອດແທ້. ອ້າວ ຄົນມີນະເຮີ້ຍ ບໍ່ມີຄືເຮົາ. ໄກ່ການີ້ກໍຊິ ເຈົ້າກໍຊິຄົວເບິດໄດ້ບໍ່ມື້ນີ້ນະ? ຈັ່ງວ່າເລີຍເດີ ໄກ່ການີ້ເຮັດແບບໃດ ໄກ່ນີ້ ຜັກແກງຫຼືຜັກຄົວ? ໂອ້ຍ ມີຫວາຍເນາະ. ແກງໃສ່ຫວາຍຄັກແລ້ວ. ແລ້ວແຕ່ແມ່ຄົວເຮັດນັ້ນແຫຼະ. ໃນກ່ອງໃນຫຍັງນີ້ແມ່ນຫຍັງຊັ້ນນີ້ແມ່? ຮະ? ກ່ອງນີ້ ອອກໄປແລ້ວ ອອກໄປແລ້ວ ອອກໄປແລ້ວເນາະ. ອອກໄປແລ້ວ. ແຕ່ໃນຫັດຕະລິດຈຳບໍ່ຂາດ ຈົນບໍ່ຂາດເນາະ. ຍັງບໍ່ເປັນເວົ້າໜັງນີ້ແຮງຍາກນີ້. ບໍ່ມີກ້ອນຫີນບໍ່? ບໍ່ມີລູກເອີຍ. ຄົກ ກ້ອນຫີນມາຂີດພະ ເອົາຄົກ ເອົາຄົກ ຄົກກໍໄດ້ຕິ ຄົກມາຂີດເຂົ້າປັນຫຍັງ? ຄົກ ໄປເອົາແຕ່ປັນລອງໄປ ປັນລອງ ປັນລອງໄປເດີ ປັນລອງ. ພໍບໍ່? ພໍຢູ່ບໍ່ສາວແຕ໋ວນະ? ເປີດເນັດຈ້າ. ຢ່າດອກ ຢ່າດອກ ແຕ່ວ່າລູກລາວໄດ້ໄຫ້ເນາະ ພີ່ນ້ອງເອີຍ. ໄປຫານ້ຳເດີ. ລູກນະ ແຕ່ກໍເອົາບໍ່ໄຫວແລ້ວ ລູກນີ້ໄປໄຫ້ເລີຍ. ລູກລາວນີ້ຍອມຮັບຢູ່ພີ່ນ້ອງເອີຍເນາະ. ໂອ້ ບໍ່ເຫັນແມ່ໜຶ່ງ ລູກໄປຄືກັນເບິດ ເຮົາເວົ້າແຕ່ວຽກເຂົາແນວນັ້ນ. ແມ່ນ ລູກໄປຄືກັນ ລູກເຮົາຄືກັນຢູ່ເຮືອນກະ. ນະ ວຽກເຂົາແນວນັ້ນ ວຽກເຂົາເນາະ ເດັກນ້ອຍພີ່ນ້ອງເອີຍເນາະ. ລູກ ບໍ່ຂາດຄົງ. ເອົາຄົກກໍໄດ້ມາກີດນະ ເອົາຄົກ ເອົາຄົກມາກີດຈວດໆນະ. ແຕ່ງານເພິ່ນເລີ່ມຈັກໂມງນະແມ່? ມື້ນັ້ນ ໂດຍ ປະມານ 8 ໂມງນີ້ເຂົ້າແລ້ວ ປະມານ 8 ໂມງ ແລ້ວກໍ 9 ໂມງ 8 ໂມງ 9 ໂມງ ມາ 10 ໂມງຍໍເຂົ້າ 10 ໂມງຍໍເຂົ້າ 10 ໂມງຍໍເຂົ້າ. ໂອ້ ຄັນບໍ່ແມ່? ເອົາຈານມາສູບທາງແນ່. ໂອ້ ຊິອຸ້ມກໍຍັງບໍ່ອຸ້ມເລີຍ ແຮງໄຫ້ແລ້ວ. ມີໄກ່ຂັນບໍ່ຢູ່ພີ້ນະ? ໄກ່ຂັນ ມີຢູ່ບໍ່? ໂອ້ ຄັນມີໄກ່ກໍຂັນແຫຼະ. ໂອ້ ຂຶ້ນ ເອົາ ອຸ້ມໄປກ່ອນເນາະ ແບບດຽວກັນນະບ້າແມ່ ອັນໄປຂຶ້ນເຮືອນອື່ນກໍແບບດຽວກັນບໍ່ເອື້ອຍ? ແບບດຽວ. ໂອ້ ເອົາອາຈານມາ ມີຈານມາຖາມເຮືອນຖາມຊານເນາະ. ຖາມຮອບ ມີອາຈານມາຖາມ ສອງອາຈານ ອາຈານນີ້ເປັນຜູ້ອ່ານ ອາຈານນັ້ນເປັນຜູ້ຮັບ ຜູ້ນັ້ນຜູ້ຖາມບັດນີ້ ຜູ້ຖາມ ຜູ້ຕອບ ຂຶ້ນໄປແລ້ວກໍໄກ່ຂັນບັດນີ້. ຜູ້ຖາມຜູ້ຕອບມີເບິດ. ໂອ້ ຄັກແລ້ວຊະໄປຊັ້ນ ຢາກມາທັນຕອນນັ້ນແຫຼະ ຄັກພີ່ນ້ອງເນາະ. ໂອ້ ຄັກໄດ໋ ຄັກຕອນເພິ່ນຖາມກັນນັ້ນແຫຼະ ເພິ່ນບໍ່ໃຫ້ຂຶ້ນນະ. ໃຊ່ເນາະ ເພິ່ນບໍ່ໃຫ້ຂຶ້ນໄວນະ ຄັກໄດ໋ພີ່ນ້ອງເນາະ ມ່ວນເດ້. ຈຳຕອບບໍ່ໄດ້ກໍບໍ່ໃຫ້ຂຶ້ນອີກແຫຼະ ພີ່ນ້ອງເອີຍ. ວິທີເພິ່ນນະ ຕ້ອງຕອບຄຳຖາມເພິ່ນໃຫ້ໄດ້ແຫຼະ ເພິ່ນຈັ່ງຊິໃຫ້ຂຶ້ນ. ຕອບແລ້ວຖາມແລ້ວ ຄົນມາມ່ວນນະ. ໂດຍ. ມ່ວນຢູ່ກໍໄດ້ ແປ້ງນອກແປ້ງນົມມີເບິດ. ມີຫົວນົມມັນບໍ່? ມີ. ໂອ້ ຄັກເດ້ນະ. ນີ້ປີ້ງເດ້ໂຕນີ້. ປີ້ງໄຟອ່ອນໆເດີ ນົມເດີ. ເດີ ຂ້ອຍຊິປາດໃຫ້ເດີ. ບໍ່ ເຮົາບໍ່ເອົາແມ່. ຮະ? ບໍ່ປາດໃຫ້ເຮົາກໍໄດ້. ບໍ່ປີ້ງບໍ່? ບໍ່ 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 ຂອບໃຈຫຼາຍໆ. ປີ້ງກິນໂລດ ຊຸມເຈົ້າກິນເຂົ້າແລງແລ້ວບໍ່? ກິນແລ້ວແລ້ວໄດ໋. ໂອ້ ໄດ້ຫຍັງກິນນະ? ກິນຂົ້ວຊີ້ນໝູນີ້ແຫຼະ. ຂົ້ວຊີ້ນໝູແລ້ວພາກັນກິນແລ້ວ. ວ່າເຈົ້າຢາກປີ້ງແລ້ວຂ້ອຍຊິເອືອບໃຫ້. ບໍ່ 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 ເຈົ້າຕ້ອງປາດໃຫ້ມັນເປັນບາງໆ ນົມໝູນະ ແລ້ວກໍຍ່າງໄຟອ່ອນໆ ມັນເຖິງຊິເປັນຕາກິນ. ຊັ້ນບໍ່ເປັນຕາກິນເລີຍ. ເອົາ ພີ່ນ້ອງເອີຍ ເຂົ້າແວະມາຢ້ຽມມາຢາມທັງສາວແຕວ ກ່ອນຂຶ້ນເຮືອນໃໝ່ ມາເບິ່ງບັນຍາກາດເພິ່ນຊອຍຊີ້ນຊອຍໄຂ່ເນາະ. ແຕ່ກະລາວບໍ່ຢູ່ດອກພີ່ນ້ອງ ລາວໄປຫາໝໍແຫກແຕກກະໂປະລາວແຫຼະພີ່ນ້ອງເອີຍ ມາໜຶ້ງເຂົ້າໜຶ້ງນ້ຳ. ໃຫ້ຜັກເຮັດລາບ ວ່າເຮັດລາບ. ນ້ອຍບໍ່ໂຕຊອຍ ແລ້ວກໍບໍ່ກັນນ້ອຍ. ໄດ້ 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 ຊ່ຳນີ້ເນາະ. ບໍ່ເຄີຍເຮັດເນາະ ບໍ່ເຄີຍເຂົ້າເມືອງ ຄົນຢູ່ບ້ານ. ຄັນວ່າຊິເຮັດລາບມັນຕ້ອງຜັກມັນນະເວີຍ. ບໍ່ເປັນໄດ້ ເຮັດຊື່ໆໄດ້ນີ້ນະ ບໍ່ເຄີຍເຮັດຈັກເທື່ອ. ໄດ້ແລ້ວ ໄດ້ແລ້ວ ຊ່ຳນັ້ນເນາະ. ໄດ້ ໄດ້. ຢູ່ບ້ານນອກ ໝໍແຕວວ່າ ໝໍແຕວວ່າ ໂອ້ ບໍ່ຜັກ ບໍ່ຜັກວ່າ ໝຸ່ນໂພດ ຊອຍເອົາວ່າ. ໝໍແຕວເວົ້າເນາະ. ໄດ້ຢູ່ດອກເນາະ ກໍແລ້ວແຕ່ສຸດຈະໃສ່ທາງຄອບຄົວເພິ່ນ. ອັນນັ້ນເປັນຫຍ້ວງເປັນຫຍ້ຽງຫຍາບໆ ກໍຜັກແຄ່ນັ້ນແໝ່. ໃຜຊິໜຶ້ງເຂົ້າໜຶ້ງນ້ຳມື້ອື່ນນະ ແມ່ບໍ່ຊິມາໜຶ້ງນະ? ແມ່ນີ້ແຫຼະ. ນອນຈັກໜ້ອຍກໍຕື່ນແລ້ວ. ໂອ້ ຈັກໂມງແມ່ຊິຕື່ນນະ? ຕື່ນນັ້ນບໍ່? 2 ໂມງເນາະ. ເຂົ້າເຢັນເດີ 4 ໂມງກ່ອນ. ອໍ 4 ໂມງກໍລຸກແລ້ວ. ກໍບໍ່ເຊົ້າປານໃດລະວ່າເນາະ ເຊົ້າຫຼາຍກໍແຂກທັນໄດ້ມາດອກ. 10 ໂມງ. 10 ໂມງ 11 ພຸ້ນແຫຼະ. ຂ້ອຍກໍໄປໃສ່ຜົມ ເຄີຍມັນຊິເຢັນ ຜົມ. ແມ່ນ ຖ້າໃສ່ຜົມໄວ້ບໍ່ເຢັນ. ບໍ່ເຢັນ. ບໍ່ເຢັນ ກໍໂອເຄຢູ່. ຜົມໂຕນີ້ກໍຍັງຊິນອນຊີ້ນີ້ໄວ້ ມັນມີຫຼາຍຜົມ. ໜຶ່ງເປັນໜຶ່ງຫວດ. ມີຫຼາຍຢູ່ບໍ່? ຄືໝູ່ເຮົາໄດ້ ມັນຫຼາຍເດ້ ຫວດມັນບໍ່ໄດ້ຫຼາຍເດ້. ໂດຍ. ເນາະ ມັນໄປບໍ່ຊື້ໝໍຍຄ່ະ. ໂອ້ ສັງເຢັນໜາວສະແງດສະແງດແທ້ນີ້ພີ່ນ້ອງເອີຍເນາະ. ສະແງດເດ້ ບ້ານເຮົາແຮ່ງກະແຕກຢູ່ໃນນາລູກເອີຍ ແຮ່ງສະແງດ. ບໍ່? ຢູ່ບ້ານສອງສາມຫຼັງນະ ບ້ານນາ. ຢູ່ນາເຮົາແຮ່ງແຕກ. ໂດຍ. ສະແຕວບໍ່ມາເທື່ອກໍຊິໄດ້ກັບປະແລ້ວບັດນີ້. ອັນນັ້ນກໍມາແລ້ວ. ເພາະວ່າເຮົາກໍເມື່ອຍແດ່ນະ ລົງມາແຕ່ເຊໂປນພຸ້ນ. ລົງມາແຕ່ເຊໂປນ ເມືອໃສນີ້? ເມືອບ້ານເຊໂນ ບ້ານໂຄກ. ເມືອເຊໂນ. ແມ່ນ ເຂົາມາສົ່ງບ່າວໄລເດ້. ເຂົາມາສົ່ງບ່າວໄລເພິ່ນ. ມື້ອື່ນກໍມາຕິນີ້? ມາ ມານຳກັນນັ້ນແຫຼະ ມື້ອື່ນກະມາຮ່ວມງານນັ້ນແຫຼະເນາະ. ຄັກແທ້ໆ ເຈົ້າເຂົ້າກໍລຸ້ນ 11 ໂມງຍັງພຸ້ນແຫຼະ ໄປຖ້າແຂກເດ້. ມາຢູ່ ມື້ອື່ນຊິມາຮ່ວມງານນຳເດີ. ໂດຍ ມາ ມາ ມາ. ພີ່ນ້ອງເອີຍ ມາແຕ່ເຊໂປນກະແວະມາຢ້ຽມມາຢາມເບິ່ງບັນຍາກາດຜັກຊີ້ນຜັກໄຂ່ ພີ່ນ້ອງເອີຍເນາະ. ກະປອກກະແປກ ແມ່ຄົວສາມຄົນ ພີ່ນ້ອງເອີຍເນາະ. ເຮັດຊ່ອຍກັນແຫຼະ ມັນບໍ່ມີຄົນເຮັດເນາະ. ບໍ່ມີຄົນເຮັດ. ບ້ານນີ້ກໍມື້ອື່ນພຸ້ນແຫຼະເຂົາຈັ່ງມາ. ບໍ່ແຕວຢ້ານວ່າລາວບໍ່ໄດ້ບອກໄປເຮັດກິນໃຫ້ເຮົານີ້ເດີ. ໂອ້ ໂດຍ ໂດຍ ເນາະ. ໂດຍ ລາວບໍ່ໄດ້ບອກເຂົາກໍບໍ່ມາ. ໂດຍ ໂດຍ. ຄັນລາວບອກກໍເຂົາກໍມາຊ່ອຍ. ເຂົາເອົາຄັກຊິໄດ້ບອກກັນຄູ່ມື້ນີ້ໄດ໋. ເຈົ້າບໍ່ເອົາຄັກເຂົາບໍ່ໄປເດ້. ໂອ້ ໂດຍ ໂດຍ ແມ່. ເພິ່ນບໍ່ບອກຄັກ. ໄປ ສາມີ ຖ້າເຮົາຊິອອກເມືອປະກ່ອນເດີບັດນີ້ເດີ. ໂດຍ ຍັງກ່ອນ ສະມາແລ້ວຜູ້. ມາແລ້ວ ມາແລ້ວ ທັງກະໂຕກທັງຫຍັງເຈົ້າເບິ່ງເດີ. ໂອ້ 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 ສະບາຍດີສາວແຕວ. ສະບາຍດີ ສະບາຍດີ. ຮະ ຄັກແທ້ອັນນີ້ ກົວໆມາແລ້ວພີ່ນ້ອງເອີຍເນາະ. ໄປພຸ້ນແຫຼະ ໄປເລີຍ ສະບາຍດີ ໄປນຳໝູ່ພຸ້ນແຫຼະ ມາຊິເມືອປະເດ້ນີ້. ໂອ້ຍ ໄປເອົາໝໍ້ບໍ່? ຊ່ຳເຈົ້າຊິຖ່າຍຮູບບາດນີ້ ເອົາໂລດບາດນີ້. ມາຜູ້ດຽວບໍ່? ມາກັບບ່າວບຸນ ຂ້ອຍມາແຕ່ເຊໂປນພຸ້ນເດ້. ອໍ ໂທ້ ໂອ້ ມາເພື່ອງານເຈົ້າເລີຍນີ້ນະ. ໂດຍ ຂອບໃຈເດີ ໂດຍເນາະ ໂດຍ ໂດຍ ແຕ່ມື້ອື່ນພຸ້ນແຫຼະຊິມາຮ່ວມງານກັນໃໝ່ເນາະ. ແຕ່ວ່າມື້ນີ້ທາງຊຸມເຮົາຊິມາພັກຜ່ອນຢ່ອນຂາກ່ອນພີ່ນ້ອງເອີຍເນາະ. ໂດຍ ເພາະວ່າຂຶ້ນມາແຕ່ເຊໂປນ ແລະກະໂຕກມາແຕ່ໃສນະ? ໄປເອົາເຮືອນນ້າສາວ. ໄປເອົາເຮືອນນ້າສາວເນາະ. ຈ້າ ຈ້າ ຮະ ຢາກນອນນະ ລູກຢາກນອນລະບໍ່? ອໍ ຕຽມໜຶ້ງເຂົ້າໜຶ້ງນ້ຳ ຫວດອີ່ຫຍັງ ໜຶ້ງຢູ່ໃສ? ໜຶ້ງຢູ່ນີ້ບໍ່? ຫວດບໍ່ທັນມີ ຫາກະໄດ້ໝໍ້ໜຶ່ງ. ອໍ ເອົາ ພີ່ນ້ອງເອີຍ ເອົາ ບໍ່ກະບໍ່ການເສຍເວລາເນາະ ຊິອອກມາປະແຫຼະ ເພາະວ່າລາວຊິເອົາລູກລາວໃຫ້ແຫຼະພີ່ນ້ອງເນາະ. ດຽວເຮົາຊິເອົານີ້ມາໃຫ້ກ່ອນ ໄດ້ມັນເຜົາມາຢູ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກະເພາະວ່າມັນເລິກມັນລື່ນເນາະ ເພາະວ່າບ່າວບຸນສາລະວັນກະບໍ່ສຳບາຍ ພີ່ນ້ອງເອີຍເນາະ ກະເລີຍຊິ ທາງບ່າວຍາວເອງກະຊິໄດ້ກັບເມືອກ່ອນ. ເອົ້າ ອັນນີ້ປັນແມ່ນ້ອງແມ່ຄົວກິນເດີ. ເຮົາກະບໍ່ມີຫຍັງມາຝາກ ຢູ່ມາແຕ່ເຊໂປນພຸ້ນເນາະ. ມີແຕ່ກ້ວຍດິບຫັ້ນແຫຼະ. ໄດ້ຫຍັງແດ່ແລ້ວ ແນວຢູ່ແນວກິນນະ? ອໍ ສ່ຳນີ້ລະ. ເອົາຕາມທີ່ງົບເຮົາມີແຫຼະເນາະ. ມີສ່ຳໃດກະກິນສ່ຳນັ້ນແຫຼະເນາະ ເຮົາກະບໍ່ໄດ້ຊີຣຽສດອກ. ໃຫ້ລູກແມ່ມັນເຜົານີ້ນະ. ບັນຍາກາດພີ່ນ້ອງເອີຍເນາະ ພໍດີລາວໄປເອົາກະໂຕກກະເຕັນມາພຸ້ນແຫຼະ ມື້ອື່ນຈັ່ງເຈີກັນເນາະ ພີ່ນ້ອງເອີຍ. ໄປສະ ສາວແຕວເດີ. ໂດຍ ບໍ່ ຢ້ານວ່າ ເພາະວ່າບ່າວບຸນສາລະວັນລາວບໍ່ສຳບາຍ ນັອກຢູ່ໃນລົດພຸ້ນເນາະ. ໂດຍ ອັນນີ້ຂ້ອຍເຂົ້າມາເບິ່ງມາຢ້ຽມມາຢາມກ່ອນຊິຂຶ້ນເຮືອນໃໝ່ມື້ອື່ນເນາະ. ມີແຕ່ວ່າເຮົາຊິກັບປ່າກ່ອນເດີບັດນີ້ເດີ. ໂດຍ ມື້ອື່ນຈັ່ງເຈີກັນໃໝ່ເນາະ. ມື້ອື່ນຊິມາຮ່ວມງານນຳຢູ່ດອກເນາະ. ໂອເຄ ໂອເຄ ໄປຊະ ສະບາຍດີກັນເດີ. ດີມີແຮງ. ໂດຍ ໂດຍ ໂອເຄ ໂອເຄ ໂດຍ ໂດຍ ໄປຊະພີ່ນ້ອງເອີຍ ດຽວມື້ອື່ນເຈີກັນ ເພາະວ່າມັນມືດມັນຄ່ຳແລ້ວເນາະ. ໄປກ່ອນເດີແມ່ເດີ. ໂດຍ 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 ໄປ ໄປ ພີ່ນ້ອງເອີຍເນາະ. ເອົາ ຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງເບິດຄູ່ສູ່ສູ່ຄົນເດີພີ່ນ້ອງເດີເນາະ. ນີ້ກໍເປັນໂຕະເປັນເຕັນທາງສາວແຕວມື້ອື່ນເນາະ ລາວຊິກາງເນາະ. ເອົາ ຂໍຂອບຄຸນຂອບຄຸນ ຢູ່ດີມີແຮງເບິດທຸກໆທ່ານເນາະ. ມາຍິນດີກັບລາວຂຶ້ນເຮືອນຊານໃໝ່ພີ່ນ້ອງເອີຍ ກໍເປັນສຳເລັດເນາະ ເປັນເຄສທີ່ດັງຕອນນັ້ນພີ່ນ້ອງເອີຍເນາະ. ສຳລັບມື້ນີ້ໄປແລ້ວພີ່ນ້ອງ ສະບາຍດີ.